ຫຼາຍຄົນຂັບລົດເກຍໂອໂຕ້ຜິດວິທີໂດຍບໍ່ຮູ້ຕົວ, ເຈົ້າອາດຈະເປັນໜຶ່ງໃນນັ້ນ. ຕໍ່ໄປນີ້ແມ່ນສີ່ພຶດຕິກຳການຂັບຂີ່ລົດເກຍໂອໂຕ້ຜິດວິທີທີ່ນັກຂັບຂີ່ຄວນຫຼີກລ່ຽງ. ພຶດຕິກຳທີໜຶ່ງ, ປ່ຽນເກຍຖອຍໃສ່ເກຍດີໃນຂະນະທີ່ລົດຍັງຈອດບໍ່ສະໜິດ. ຫຼາຍຄົນໃສ່ເກຍຖອຍແລ້ວປ່ຽນໃສ່ເກຍດີໂດຍບໍ່ຢຽບເບກໃຫ້ລົດຢຸດກ່ອນ. ຜົນເສຍແມ່ນເຮັດໃຫ້ເກຍຊຶກລໍ້ໄວ ແລະ ມີສຽງເກຍກະແທກ. ພຶດຕິກຳທີສອງ, ຈອດລົດແລ້ວເຂົ້າເກຍພີໂດຍທີ່ບໍ່ດຶງເບກມື. ບາງຄົນເຂົ້າແຕ່ເກຍພີ ແຕ່ບໍ່ດຶງເບກມືຊ່ອຍ, ໂດຍສະເພາະແມ່ນເວລາເຮົາຈອດບ່ອນທີ່ເປັນຄ້ອຍ. ຜົນເສຍແມ່ນນ້ຳໜັກຂອງລົດຈະລົງໄປໃສ່ເກຍພີ ເຮັດໃຫ້ເກຍເພໄວ. ພຶດຕິກຳທີສາມ, ບໍ່ປ່ຽນນ້ຳມັນເກຍຕາມກຳນົດເວລາ. ຫຼາຍຄົນເຂົ້າໃຈຜິດວ່າບໍ່ຈຳເປັນປ່ຽນນ້ຳມັນເກຍ ຫຼື ປ່ຽນສະເພາະແຕ່ຕອນມີບັນຫາ. ໂດຍປົກກະຕິແມ່ນນ້ຳມັນເກຍຕ້ອງປ່ຽນທຸກໆ 40,000 ຫາ 60,000 ກິໂລ. ຜົນເສຍຂອງການບໍ່ປ່ຽນນ້ຳມັນເກຍຕາມກຳນົດເວລາແມ່ນຈະເຮັດໃຫ້ເກຍຊຶກໄວ ແລະ ອາຍຸການໃຊ້ງານຂອງເກຍຫຼຸດລົງ. ພຶດຕິກຳທີສີ່, ຂັບລົດຂຶ້ນຄ້ອຍ ຫຼື ລົງຄ້ອຍໄກດ້ວຍເກຍດີຕະຫຼອດ ໂດຍທີ່ບໍ່ປ່ຽນໃສ່ເກຍໂລ ຫຼື ເກຍຕ່ຳ. ຜົນເສຍແມ່ນເຮັດໃຫ້ເບກໄໝ້, ຄວບຄຸມລົດຍາກ ແລະ ເກຍເຮັດວຽກໜັກເກີນຈຳເປັນ. ຄຳແນະນຳການໃຊ້ເກຍທີ່ຖືກຕ້ອງ, ອັນທີໜຶ່ງກໍຄືຕ້ອງຢຽບເບກໃຫ້ລົດຢຸດກ່ອນຈຶ່ງປ່ຽນເກຍ. ສອງ ແມ່ນໃຫ້ດຶງເບກມືທຸກຄັ້ງເວລາຈອດລົດ. ສາມ ແມ່ນໃຫ້ປ່ຽນນ້ຳມັນເກຍຕາມກັບໄລຍະເວລາທີ່ກຳນົດ. ສີ່ ແມ່ນໃຫ້ໃຊ້ເກຍຕ່ຳເວລາລົງຄ້ອຍໄກ ຫຼືວ່າບັນທຸກໜັກ. ຄຳຖາມສຳລັບມື້ນີ້, ເຈົ້າຄິດວ່າໃນກໍລະນີທີ່ເຮົາຈອດລົດຖ້າໄຟແດງ, ເຮົາຄວນຈະໃສ່ເກຍຫຍັງດີທີ່ສຸດ?